ແກ້ວຊິມາເອົາຊິ້ນເກົ່າເນາະ ຊິ້ນເກົ່າເຂົາເຈົ້ານີ້ ແລ້ວມາມ້າງອອກມາລີດ ໂຕນີ້ເຂົາເຈົ້າບໍ່ໄດ້ລີດແພກາວ ກໍເລີຍວ່າມາລີດໃໝ່ ຊິມາຕັດໃໝ່ເນາະ. ອັນນີ້ເປັນຊິ້ນສະໄໝແຕ່ກີ້ເປັນຂອງເຂົາເຈົ້າຢູ່ເມືອງນອກເນາະ ເຂົາເຈົ້າມ້າງແລ້ວມາໃຫ້ຕັດໃໝ່ ມາລີດແພກາວໃສ່ໃໝ່ ຊິຕັດໃໝ່ເນາະ. ອັນນີ້ກໍຄວາມຍາວຂອງເຂົາເຈົ້າຫັ້ນ ມັນໄດ້ 31 ເນາະ 31 ເຮົາມາແທກ ໂຕນີ້ມັນໄດ້ 33 33 ເຮົາເອົາ 31 31 ມັນຊິຢູ່ນີ້ເນາະ ມັນຊິຢູ່ນີ້ 31 ແທກລວມກັບຫົວເນາະ 31 ມັນຊິຢູ່ນີ້. ບັດນີ້ເຮົາເອົາຫົວນີ້ ເຮົາຊິແທກເອົາແຕ່ນີ້ ໃຫ້ມັນໄດ້ 3 ນິ້ວເນາະ ໃຫ້ມັນໄດ້ 3 ນິ້ວ ແລ້ວເຮົາຊິເອົາແພອັນອື່ນມາຕໍ່ເນາະ. ໂດຍ ເຮົາຊິມາຕັດ ຕັດອອກ 3 ນິ້ວ ຕັດໄປຕັດໄປ ແລ້ວເຮົາຈັ່ງຊິມາແຕ້ມ. ແຕ່ກີ້ຫັ້ນເຂົາເຈົ້າຊິພັບເປັນຫົວເລີຍ ພັບເປັນຫົວເລີຍ ແລ້ວມັນກໍເລີຍວ່າຊິບໍ່ມີບ່ອນກວຍເນາະ. ແມ່ແກ້ວກໍຊິມາຕັດເອົາ 3 ນິ້ວອອກ ຊິມາເຮັດອັນນ່າຫົວມັນເນາະ ຊິເອົາຫົວມັນມາໃສ່. ອັນນີ້ຊິ້ນເກົ່າມາແປງໃໝ່ເນາະ ອັນນີ້ນະ. ເຮົາກໍຊິມາປີ້ນຕັດເລີຍເນາະ. ອັນນີ້ເຂົາເຈົ້າຮ້ອງຊິ້ນດູກດຽວ ດູກມັນກະຊິຢູ່ບ່ອນນີ້ເນາະ. ແມ່ແກ້ວຊິລີດແພກາວໃສ່ເລີຍ ເຮົາກໍຊິມາພັບເຄິ່ງເນາະ ພັບເຄິ່ງແລ້ວກໍແຕ້ມ. ໂຕນີ້ນີ້ແອວເພິ່ນ ແອວເພິ່ນໄດ້ 30 ສະໂພກແລ້ວໄດ້ 37 ເນາະ. ແອວ 30 ມາຫານ 4 ສະໂພກ 37 ມາຫານ 4 ອັນນີ້ໄດ້ເຈັດເທື່ອເນາະ 7 4 28 7 2 2 ປ່ຽນມາເປັນ 16 ໄດ້ສີ່ເທື່ອເນາະ 4 4 16 ເສດ 0 ໄດ້ 7 ນິ້ວ 4 3 8 7 ນິ້ວເຄິ່ງເນາະ. ໂຕນີ້ໄດ້ເກົ້າເທື່ອເນາະ 9 4 36 ເສດ 1 ປ່ຽນມາເປັນ 8 8 ໄດ້ໜຶ່ງເທື່ອເນາະ ໄດ້ສອງເທື່ອ 2 4 ເປັນ 8 ເສດ 0 ໄດ້ 9 2 3 8 9 1 ກະບຽດເນາະ. ບັດນີ້ເຮົາມາແຕ້ມເລີຍບັດນີ້ນະ. ຄວາມກວ້າງຫັ້ນ ພໍດີເອົາຊຸດນີ້ເນາະ ຄວາມກວ້າງຫັ້ນເອົາແອວມາບວກສະໂພກ ອັນນີ້ 30 ເປັນ 67 ເນາະ 67 ມາຫານ 2 ມາຫານ 2 ໄດ້ 3 3 2 6 ເສດ 0 ສັກ 7 ລົງມາໄດ້ 3 ອີກ 3 2 6 ເສດ 1 ແລ້ວເອົາ 33 ນີ້ມາລົບໃຫ້ນິ້ວເຄິ່ງເນາະ 33 ຢູ່ບ່ອນນີ້ ມາລົບໃຫ້ນິ້ວເຄິ່ງ ມັນຊິເຫຼືອ 32 ເນາະ. 32 ເຮົາຊິມາແທກຄວາມກວ້າງຢູ່ນີ້ ມັນບໍ່ພໍເນາະ ມັນຍັງອີກນິ້ວເຄິ່ງເນາະ ກະຢ່າມັນເລີຍ ເພາະວ່າບໍ່ຢາກຕໍ່ມັນເນາະ ເພາະວ່າເຂົາເຈົ້າຫຍິບດີລະ ບັດອອກເປັນຜືນແລ້ວ ແມ່ແກ້ວຊິເຮັດໃຫ້ເບິ່ງ. ສະໂພກກ່ອນເນາະ ສະໂພກມັນໄດ້ 9 ນິ້ວກັບ 1 ກະບຽດ ມັນຢູ່ບ່ອນນີ້ເນາະ 9 ນິ້ວ 1 ກະບຽດ ໂຕນີ້ກໍ 9 ນິ້ວ 1 ກະບຽດ ເຮົາມາຂີດນີ້ເລີຍ. ອັນນີ້ແມ່ນແອວ 30 ສະໂພກ 37 ເນາະ. ບັດນີ້ມາແທກແອວ ແອວລະໄດ້ 30 30 ໄດ້ 7 ເຄິ່ງເນາະ 7 ເຄິ່ງມັນຊິຢູ່ບ່ອນນີ້ 7 ເຄິ່ງຢູ່ບ່ອນນີ້ ແລ້ວເຮົາກໍມາແບ່ງນີ້ ແບ່ງນີ້ເອົາ 3 ນິ້ວເນາະ 3 ນິ້ວ ຫຼືວ່າ 3 ນິ້ວ 1 ກະບຽດກໍໄດ້. ແລ້ວບັດນີ້ເຮົາມາແທກໂຕນີ້ມັນເຫຼືອເທົ່າໃດ ໂຕນີ້ມັນເຫຼືອນິ້ວໜຶ່ງກັບ 3 ກະບຽດເນາະ ເຮົາເອົາໂຕ 3 ກະບຽດມາເຮັດເກັດກົ້ນເນາະ 3 ກະບຽດຢູ່ບ່ອນນີ້ ມາເຮັດເກັດກົ້ນໂຕນີ້ 3 ກະບຽດ ໂຕນີ້ກໍເອົາລົງ 4 ນິ້ວເຄິ່ງເນາະ 4 ນິ້ວເຄິ່ງ ແລ້ວກໍຂີດນີ້. ແລ້ວບັດນີ້ໂຕນີ້ກໍເອົາໂຕ 3 ກະບຽດມາໃສ່ນີ້ເນາະ ເຮົາຕ້ອງເອົາ 3 ກະບຽດນີ້ອອກມານີ້ ແລ້ວເຫຼືອນີ້ເທົ່າໃດ ເຫຼືອນີ້ນິ້ວໜຶ່ງ ໂຕນີ້ກໍເຫຼືອນິ້ວໜຶ່ງເນາະ ແລ້ວເຮົາກໍມາກົງມັນ ຂີດກົງເນາະ. ບັດນີ້ເຮົາຢາກໄດ້ເກັດໂຕນີ້ ມາແທກນີ້ເນາະ ມາຫານີ້ ແທກນີ້ມາຫານີ້ມັນໄດ້ເທົ່າໃດ ມັນໄດ້ 4 ນິ້ວເນາະ ເຮົາກໍເອົາ 4 ນິ້ວມານີ້ເລີຍ. ບັດນີ້ຄວາມກວ້າງມັນບໍ່ໄດ້ເນາະ ບໍ່ໄດ້ ເຮົາເອົາໜ້ອຍໜຶ່ງ ເອົາເຄິ່ງນິ້ວເນາະ ໂຕນີ້ນະ ເພາະວ່າມັນກໍຊິແຄບຂຶ້ນແດ່ໜ້ອຍໜຶ່ງ ນີ້ກໍລົງ 4 ນິ້ວເຄິ່ງ. ໂຕນີ້ເພາະວ່າກວ້າງມັນບໍ່ໄດ້ ເຮົາບໍ່ຢາກຕໍ່ເນາະ ບໍ່ຢາກຕໍ່ ເຮົາກໍເລີຍວ່າເຮັດເກັດໂຕນີ້ນ້ອຍໆໜຶ່ງເນາະ ເຮັດເກັດໂຕນີ້ນ້ອຍໆ ກໍຊິເບິດແຕ່ເທົ່ານີ້ເນາະ ໂຕນີ້ນະ. ບັດນີ້ຊິມາຫຍິບໂຕນີ້ໄດ້ລະ ຊິມາກິ້ງແລ້ວກໍຫຍິບເນາະ ອັນນີ້ນະ. ແລ້ວເຮົາກໍມາຫຍິບເນາະ ທີລະເກັດ ບ່ອນນີ້ມາຮອດບ່ອນນີ້ຕ້ອງໃຫ້ມັນໄດ້ 15 ເດ້ ພໍດີໄດ້ 15 ເປະເລີຍເນາະ ພໍດີ 30. ອອກມາແຕ່ລະຄັ້ງຕ້ອງແທກແອວເນາະ ມັນຈັ່ງຫົວຈັ່ງບໍ່ຫວືເນາະ ແທກແອວແລ້ວເຮົາຈັ່ງມາກວກໄປນີ້ ນິ້ວກັບ 3 ກະບຽດເນາະ ຈະເອົາ 2 ນິ້ວກັບ 3 ກະບຽດທັງໂຕເພື່ອເລີຍເດີ ເພື່ອບໍ່ໃຫ້ມັນຢ່ອນເນາະ ບໍ່ຢ່ອນເດີ ຊິມີຄັນກວກແບບແມ່ແກ້ວ. ໂຕນີ້ກໍຊິເຄິ່ງນິ້ວ ໂຕນີ້ກໍເຄິ່ງນິ້ວ ແລ້ວເອົາອອກມານີ້ອີກເຄິ່ງນິ້ວເນາະ ມັນກໍຊິກວກມານີ້ເລີຍ ມັນກໍຊິກວກມານີ້ ມັນກໍຊິຂີດມານີ້ ຂີດມາ ມັນກໍຊິຕັດນີ້ເຄິ່ງນິ້ວອອກກິ້ນເລີຍ. ໂຕນີ້ກໍຊິຕັດອອກເລີຍ. ອັນນີ້ແມ່ນຫົວຊິ້ນເນາະ ຫົວຊິ້ນນີ້ມັນບໍ່ພໍ ເຮົາຊິເອົາໂຕນີ້ມາຕໍ່ ເອົາມາຕໍ່ແລ້ວເຮົາຈັ່ງມາພັບເອົາໂຕນີ້ເນາະ. ໂອເຄ ເຮົາມາຕໍ່ກັນເລີຍ. ອັນນີ້ເຮົາຕໍ່ 3 ສ່ວນ 8 ເຮົາຊິຫຍິບ 3 ສ່ວນ 8 ໄປເລີຍເນາະ ເຮົາຊິຫຍິບ 3 ສ່ວນ 8 ເພາະວ່າຫົວມັນນ້ອຍ ແລ້ວກໍໂຕນີ້ມັນນ້ອຍເນາະ ຫົວມັນເຮົາຊິເອົາຢູ່ປະມານນິ້ວກັບ 1 ກະບຽດເນາະ. ກໍຊິມາຕີດູກໂຕນີ້ເນາະ ຕີດູກໂຕນີ້ໄປເລີຍ ເຮັດຫົວມັນ ເຮົາຊິຕີດູກໂຕນີ້ເປັນຈຸກໄປເລີຍ. ເຮົາກໍມາແທກເບິ່ງໂຕຫົວຊິ້ນນີ້ມັນໄດ້ເທົ່າໃດ ພໍດີໄດ້ 4 ນິ້ວເນາະ 4 ນິ້ວທາງປາຍນີ້ເຮົາກໍຊິມາແຊກມັນ ແຊກເບິດເລີຍໂຕນີ້ ແລ້ວໂຕນີ້ເຮົາກໍຊິຫຍິບມົ້ງເຄິ່ງນິ້ວ ຫຼືວ່າ 3 ສ່ວນ 8 ເນາະ ແຊກແລ້ວເຮົາກໍຊິພັບເລີຍ ເຮົາຫົວມັນນີ້ເຮົາຊິເອົານິ້ວໜຶ່ງກັບ 1 ກະບຽດເນາະ ແລ້ວເຮົາກໍຊິພັບຕາມນີ້. ອັນນີ້ແມ່ນການຫຍິບເນາະ ແພບໍ່ພໍ ອັນນີ້ຕໍ່ເຮົາເອົາລົງລຸ່ມ ມາເບິ່ງກັນເລີຍ. ຫຍິບຫົວເນາະ ຫຍິບຕາມທີ່ວ່າເຮົາຄິດ ອັນນີ້ກໍເຄິ່ງນິ້ວ ອັນເຄິ່ງນິ້ວແລ້ວກໍເຄິ່ງນິ້ວໄປເລີຍເນາະ ຄັນ 3 ສ່ວນ 8 ກໍ 3 ສ່ວນ 8 ຄັນວ່າເຮົາຫຍິບບໍ່ຖືກເຄິ່ງນິ້ວບໍ່ 3 ສ່ວນ 8 ເຮັດສະຫຼັບອັນນີ້ຫົວມັນຫຼັງເລີຍເນາະ. ອັນນີ້ມາເບິ່ງນຳກັນເລີຍ ອັນນີ້ເຮົາເອົາເຄິ່ງນິ້ວເລີຍເນາະ ເອົາເຄິ່ງນິ້ວເລີຍ ກໍຊິຫຍິບຕາມຮອຍຂີດໂຕນີ້ ແລ້ວໂຕເທິງນີ້ເຄິ່ງນິ້ວເນາະ ຫຍິບຈົນສຸດພີ້ແຫຼະ ແກ້ວຊິຫຍິບໃຫ້ເບິ່ງຈົນສຸດນີ້ ມັນເປັນຫົວໂຕ. ເວລາມາຮອດນີ້ ເຮົາກໍຫຍິບກາຍມານິດໜຶ່ງ ຫຍິບກາຍຕົວນີ້ມາ ແລ້ວເຮົາກໍຊິຕັດຕົວນີ້ອອກ. ຕົວນີ້ມາຮອດນີ້ເນາະ ຕົວນີ້ມາຮອດນີ້ ເຮົາກໍຊິຕັດກາຍຕົວນີ້ອອກໜ້ອຍໜຶ່ງ ຕັດອອກໜ້ອຍໜຶ່ງ ແລ້ວເຮົາກໍຊິຫຍິບຊື່ກັນ ເຮົາກໍມາຫຍິບຫົວຕົວນີ້ ອັນນີ້ຊິມາເຮັດຫົວມັນແບບເຕັມໆ ອັນນີ້ເຮົາບໍ່ໃຫ້ເຮັດບ້ຽວເຮັດຫຍັງເດີ ເຮັດຊື່ໆ ຄັນບ້ຽວແລ້ວຫົວສິ້ນມັນຊິຫຼັງພ້ອມ ອັນນີ້ເຮົາກໍບໍ່ໃຫ້ຫຍິບກັບໄປກັບມາເນາະ ເຮົາຊິຫຍິບມາເລີຍ ຄັນວ່າມັນຫຼັງແລ້ວເຮົາຊິໄດ້ແກ້ຕົວນີ້ເນາະ ຫຍິບເລີຍ ແລ້ວເຮົາກໍຊິມາພັບຫຍິບອີກ ເບື້ອງນີ້ ເຮົາກໍຊິພັບມາຊີ້ເລີຍ ຕົວນີ້ໃຫ້ມັນໄດ້ນິດໜຶ່ງ ຕົວນີ້ເຮົາຊິປະເລີຍເນາະ ເພາະວ່າສິ້ນມັນບໍ່ພໍ ນີ້ເຮົາກໍຊິປະຫຍິບຕາມແຊັກ ແລ້ວເຮົາກໍຊິມາແທກຕົວນີ້ເນາະ ມາແທກຕົວນີ້ ໃຫ້ມັນໄດ້ນິ້ວໜຶ່ງກັບສອງຂີດເນາະ ນິ້ວໜຶ່ງກັບສອງຂີດ ນິ້ວກັບໜຶ່ງກະບຽດນັ້ນແຫຼະ ນິ້ວກັບສອງຂີດ ໃຫ້ມັນໄດ້ນິ້ວກັບໜຶ່ງກະບຽດຢູ່ບ່ອນນີ້ເນາະ ແລ້ວເຮົາກໍຊິຫຍິບ ຊິມາແທກຕົວນີ້ ນິ້ວໜຶ່ງກັບສອງຂີດເນາະ ສ່ຳນີ້ໂອເຄ ແລ້ວຊິບໍ່ລີດເລີຍ ຊິຫຍິບເລີຍເນາະ. ຊິຫຍິບລົງລຸ່ມ ຊິຫຍິບບໍ່ໃຫ້ມັນເຫັນຂອງນີ້ເນາະ ແມ່ແກ້ວຊິຫຍິບລົງລຸ່ມເລີຍ. ນິ້ວກັບສອງຂີດເດ້ ພໍດີນິ້ວໜຶ່ງກະບຽດເນາະ ແລ້ວເຮົາກໍຊິຫຍິບ ເຮົາຕ້ອງແປງທຸກຄັ້ງເນາະ ຊິຫຍິບເຮົາຕ້ອງແປງໃຫ້ມັນລະອຽດ ແປງຮູບໃຫ້ລະອຽດ ເຮົາບໍ່ລີດເຮົາກໍແປງເອົາເນາະ ແລ້ວກໍເຮົາຫຍິບໃຫ້ມັນຖືກຕາມຮ່ອງຕົວນີ້ ຄັນມັນບ້ຽວ ແປວ່າຫົວມັນຫຼັງເນາະ ອັນນີ້ມັນບໍ່ບ້ຽວ ກໍແປວ່າສິ້ນໄດ້ເນາະ ຫົວມັນໄດ້. ເຮົາຊິລູບໃຫ້ມັນລະອຽດແບບນີ້ ດູກມັນເຮົາກໍຊິເອົາເຂົ້າໃນເບິດເລີຍເນາະ ເຮົາກໍຊິຈັບໃຫ້ມັນລະອຽດຈັ່ງຊີ້ ແລ້ວກໍຫຍິບເນາະ. ອັນນີ້ມັນຮູ້ ເຫັນບໍ່ ມາຮອດນີ້ມັນຮູ້ເດ້ ມາຮອດນີ້ມັນຍູ້ເນາະ ຫົວຍູ້ນີ້ເຮົາຊິແກ້ແບບໃດ ເຮົາມາແກ້ຕົວນີ້ເນາະ ເຮົາມາມ້າງຕົວນີ້ອອກ ຄັນມັນຍູ້ນີ້ເຮົາມາມ້າງຕົວນີ້ອອກ ມ້າງຕົວນີ້ອອກແລ້ວມັນກໍຊິພໍດີເລີຍເນາະ ບາດນີ້ ມ້າງຕົວນີ້ອອກໜ້ອຍໜຶ່ງ ເພາະວ່າເຮົາເຜື່ອຕົວນີ້ຫຼາຍ ມັນກໍເລີຍວ່າຍູ້ ມັນດິ່ງ ມັນລັງກັນເນາະ ມັນລັງກັນໄວ້ ນີ້ ບາດນີ້ມັນກໍຊິບໍ່ຍູ້ເລີຍ ເຫັນບໍ່? ວິທີແກ້ຫົວເນາະ ເວລາມັນຍູ້ ເຮົາຊິມາແກ້ແບບນີ້ ແລ້ວມັນກໍຊິບໍ່ຍູ້ເລີຍ ເປັນອັນແລ້ວເນາະ ເພາະວ່າມັນກໍບໍ່ເຫັນ ສິ້ນອັນນີ້ສິ້ນຫຼາຍ ບໍ່ແມ່ນຮອດ 30 ປີແລ້ວ ຕັ້ງແຕ່ສະໄໝຕັ້ງແຕ່ກີ້ພຸ້ນເນາະ ເພິ່ນຕັດແຕ່ກີ້ ເຂົາເຈົ້າບໍ່ໄດ້ລີດກາວ ເຂົາເຈົ້າຊິຫຍິບແບບມື່ນໆມາໃສ່ ແລ້ວບາດນີ້ອັນນັ້ນມາເນາະ ແລ້ວເຂົາເຈົ້າກໍຫຍິບເປັນແບບຫົວພັບ ເຂົາເຈົ້າຊິບໍ່ຫຍິບແບບຄືເຮົາດຽວນີ້ແຕ່ກີ້ຫັ້ນນະ ຫຍິບເປັນຫົວພັບເນາະ ແຕ່ລະຫວ່າງການຫົວໂຕນີ້ໃຫ້ລະຫວ່າງແພເນາະ ແພມັນຊິບໍ່ອັນນັ້ນ ຫຍິບສະເໝີກັນເນາະ ມັນຊິເຮັດໃຫ້ຫົວມັນຫຼັງເນາະ. ແລ້ວປະມານນີ້ ມັນກໍຊິບໍ່ແຄບຫຼາຍເນາະ ເພາະວ່າແອວກັບສະໂພກເຂົາເຈົ້າມັນຢາກສ່ຳກັນ ກໍເລີຍວ່າບໍ່ເຮັດໃຫ້ມັນແຄບຫຼາຍເນາະ ມັນກໍຊິພໍດີເລີຍ ກໍຊິແຄບຢູ່ໜ້ອຍໜຶ່ງ ແຕ່ວ່າກໍພໍດີຫັ້ນແຫຼະ ອອກມາກໍຊິປະມານນີ້ເນາະ ແລ້ວກໍມາແທກຄືນອີກ 15 ເປາະເລີຍເນາະ ພໍດີໄດ້ 15 ເລີຍ ຫົວ ແປວ່າເປັນອັນເສັດເນາະ ສິ້ນເກົ່າມາເຮັດເປັນສິ້ນໃໝ່ ຮຽບຮ້ອຍໄປຜືນໜຶ່ງແລ້ວເນາະ ຍັງອີກສອງຜືນ. ສິ້ນສາມຜືນເນາະ ຄັນມີສາມຜືນຕັດໃຫ້ຜູ້ດຽວນີ້ ເຮົາຊິຕັດຜືນນີ້ລອງເບິ່ງກ່ອນເນາະ ຕັດຜືນນີ້ລຽບຮ້ອຍລອງເບິ່ງເບິດແລ້ວ ເຮົາຈັ່ງມາແຕ້ມສອງຜືນ ຕັດສອງຜືນນີ້ເນາະ ໂດຍ ແລ້ວເຮົາກໍຈັ່ງມາຫຍິບພ້ອມກັນ ເພາະວ່າຜືນນີ້ມັນລະອຽດດີແລ້ວເນາະ ແທກໄດ້ສັດສ່ວນ ເຮົາເຮັດເປັນຖືກຕ້ອງເບິດລະ ລະຜືນຕໍ່ໄປມັນກໍຊິງ່າຍເນາະ ພໍດີສາມຜືນຕໍ່ຫົວເບິດເນາະ. ຫົວກໍຊິຕໍ່ແບບນີ້ເລີຍ ນີ້ ກໍຊິເປັນແບບນີ້ເນາະ ໂອເຄ ຜົນງານເນາະ ມື້ວານນີ້ຕັດໄດ້ຜືນໜຶ່ງ ແລ້ວກໍແຕ້ມນີ້ໄດ້ສອງຜືນ ແລ້ວກໍມື້ນີ້ຫຍິບໄດ້ສາມຜືນເນາະ ມື້ນີ້ນະ ຂອງຜູ້ດຽວເນາະ ອັນນີ້ແມ່ນສິ້ນເກົ່າສາມຜືນນີ້ ມາແປງຫຍິບໃໝ່ເບິດເນາະ ຕົວນີ້ແມ່ນສິ້ນໃໝ່ ຮຽບຮ້ອຍໄດ້ສີ່ຜືນ ຂອງຜູ້ດຽວເນາະ ແອວ 30 ສະໂພກ 37 ຮຽບຮ້ອຍ.